ເອົາ ພີ່ນ້ອງ ມາເບິ່ງນຳກັນ. ຂໍແຕ່ວ່າໄຟແດງຕາຍ ໄຟແດງສາມແຍກໜອງແຕ່ງ ຂໍແຕ່ມັນຕາຍ ເປັນເລື່ອງທຸກທີ ຈອດຍາວ ທັງຂາເຂົ້າຂາອອກ ເຮັດຈັ່ງໃດ ສະຖານະການຕົວນີ້ ໄຟແດງຕາຍ ໂມງເລີກການ ເຈົ້າໜ້າທີ່ຈະລາຈອນເຂົ້າການ ກໍຄື 8 ໂມງເຊົ້າຫາ 5 ໂມງແລງ ເຈີໄຟແດງຈັ່ງຊີ້ ນຳເຂົ້າເສີຍ ບໍ່ມີໃຜຈະມາອຳນວຍຄວາມສະດວກ ປະຊາຊົນກໍແກ້ກັນໄປເອງ ບືນກັນໄປເອງ ຊູຊີກັນໄປເອງ ແລະ ບັນຫາຂອງຄົນລາວ ແກ້ກັນບໍ່ຕົກ ຜູ້ນີ້ກໍຢາກໄປ ຜູ້ນັ້ນກໍຢາກໄປ ຄາກັນ ແລ້ວຄວາມຄິດ ຈາກລົດທ່ຽວໄດ້ສອງເລນເປັນສາມເລນ ຊິງກັນໄປ ທັງທີ່ເລນຂາອອກ ຂາເຂົ້າກໍຢູ່ຊິງກັນໄປ ຂາອອກພຸ້ນ ຂີ່ຕົກແຄມ. ອັນນີ້ແຫຼະມັນສ່ອງໃຫ້ເຫັນວ່າ ພຶດຕິກຳ ແລະ ແນວຄິດຂອງຄົນລາວໃນການຂັບຂີ່ ບໍ່ມີຄວາມເປັນເຈົ້າລະບຽບການວ່າຊັ້ນຊະ. ພໍມີທາງຫຼົມໄປໜ້າ ກູໄປກ່ອນ ກູບໍ່ສົນໃຈຫຍັງໝົດ. ອັນນີ້ຝາກເຕືອນແມ່ນນະ ລົດນ້ຳມັນຍັງເຫຼືອຂີດໜຶ່ງ ຕັ້ງແຕ່ປ້ຳນ້ຳມັນ ປຕທ ໜອງແຕ່ງ ຂີ່ຍືດມາຈອດມາ ມາຮອດປັດຈຸບັນນີ້ ລົງຈຳຂີດແລ້ວ ຈຳຂີດແລ້ວ ກໍຖືວ່າສົມຄວນ ກໍຖືວ່າສົມຄວນ ສົມຄວນ.